ໃນວັນທີ 14 ພຶດສະພາ 2026 ນີ້, ກົມກວດກາຮ່ວມກັບພະແນກໂຍທາທິການ ແລະ ຂົນສົ່ງແຂວງອັດຕະປື ໄດ້ລົງກວດກາຄວາມສຳເລັດວຽກທົດສອບລະບົບຂອງໂຄງການກໍ່ສ້າງນ້ຳປະປາ ແລະ ສຸຂາພິບານເມືອງສະໜາມໄຊ ແຂວງອັດຕະປື. ໂດຍການເປັນປະທານຂອງທ່ານ ລິນທາ ຈັນມະວົງສີ ຮອງປະທານຄະນະກຳມະການປົກຄອງເມືອງສະໜາມໄຊ, ມີທ່ານ ວັນສະແຫວງ ອຸດທະຈັກ ຮອງຫົວໜ້າກົມນ້ຳປະປາ ກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນກະຊວງ, ແຂວງ ແລະ ເມືອງເຂົ້າຮ່ວມ. ໂຄງການກໍ່ສ້າງລະບົບນ້ຳປະປາສຸຂາພິບານເມືອງສະໜາມໄຊ ຮັບເໝົາກໍ່ສ້າງໂດຍບໍລິສັດໄຊຍາກໍ່ສ້າງ ແລະ ສ້ອມແປງຄົບວົງຈອນຈຳກັດຜູ້ດຽວ ດ້ວຍມູນຄ່າ 2,500,000 ກວ່າໂດລາສະຫະລັດ. ໄລຍະເວລາການກໍ່ສ້າງຕາມສັນຍາ 25 ພະຈິກ 2020 ເຖິງ 25 ພະຈິກ 2022 ເທົ່າກັບ 24 ເດືອນ, ຕໍ່ເວລາຮອດ 31 ມີນາ 2026 ເຖິງ 31 ພຶດສະພາ 2026. ການຈັດຕັ້ງປະຕິບັດໂຄງການ, ອົງປະກອບຫຼັກຂອງໂຄງການປະກອບມີ ລະບົບໂຮງງານ ເຊັ່ນ ຂົວງານ, ອ່າງພັກນ້ຳເບື້ອງຕົ້ນ, ອ່າງກວນຊາກ, ອ່າງຕົກຕະກອນ, ອ່າງຕອງ, ອ່າງເກັບນ້ຳສະອາດ, ອ່າງນ້ຳສູງ, ອ່າງດູດນ້ຳເປື້ອນ, ອ່າງພັກຂີ້ຕົມ, ລະບົບສາຍທໍ່ສົ່ງ, ທໍ່ແຈກ ແລະ ທໍ່ບໍລິການ, ລວມທັງຕິດຕັ້ງໝໍ້ແທກນ້ຳເຂົ້າເຮືອນ. ນອກນີ້ຍັງມີເຮືອນສານເຄມີ, ຫ້ອງການນ້ຳປະປາ ແລະ ຫ້ອງນ້ຳສາທາລະນະ. ການບໍລິການຕາມເປົ້າໝາຍແມ່ນສາມາດສະໜອງນ້ຳໃຊ້ໃຫ້ 10 ບ້ານ. ເຊິ່ງໂຄງການແມ່ນເປັນໂຄງການກໍ່ສ້າງໂຮງງານໃໝ່ 3,400 ແມັດກ້ອນຕໍ່ມື້ ເພື່ອໃຫ້ສາມາດສະໜອງນ້ຳພຽງພໍຕໍ່ຄວາມຕ້ອງການຂອງປະຊາຊົນໃນອະນາຄົດ. ໃນນັ້ນໄດ້ນຳໃຊ້ສະຖານີດູດນ້ຳດິບໃໝ່ແບບຫໍຄອຍຢູ່ນ້ຳເຊກອງ. ໂຄງການໄດ້ສະໜອງທໍ່ໃຫ້ແກ່ເມືອງສະໜາມໄຊທັງໝົດ 164,000 ກວ່າແມັດ, ທໍ່ສົ່ງ 43,000 ກວ່າແມັດ, ທໍ່ແຈກ 120,000 ກວ່າແມັດ ແລະ ຕິດຕັ້ງໝໍ້ແທກນ້ຳທັງໝົດ 2,000 ກວ່າໜ່ວຍ. ຜ່ານການກວດກາຄວາມສຳເລັດທົດສອບລະບົບ ເຫັນການປະຕິບັດຕົວຈິງມາຮອດປັດຈຸບັນມີຄວາມຄືບໜ້າ 98 ກວ່າສ່ວນຮ້ອຍ, ຍັງເຫຼືອບາງວຽກທີ່ຜູ້ຮັບເໝົາຈະສຸມໃສ່ຈັດຕັ້ງປະຕິບັດວຽກໃຫ້ສຳເລັດ.